ບັນຍາກາດການຈັບຈ່າຍຊື້ຂາຍສິນຄ້າໃນມື້ສົ່ງທ້າຍປີເກົ່າ ຢູ່ທີ່ຕະຫຼາດໂນນຄໍ້ ບ້ານໂນນຄໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງມີບັນຍາກາດທີ່ໜາແໜ້ນເປັນພິເສດ ແລະ ມີປະຊາຊົນມາຊື້ສິນຄ້າຕ່າງໆ ກ່ອນກ້າວຂ້າມໄປສູ່ປີໃໝ່ປີ 2026. ບັນຍາກາດການຈັບຈ່າຍຊື້ຂາຍສິນຄ້າຂອງມວນຊົນໃນມື້ສົ່ງທ້າຍປີເກົ່າ ວັນທີ 31 ທັນວາ ປີ 2025 ເຫັນວ່າມີຄວາມຄຶກຄື້ນ ແລະ ໜາແໜ້ນເປັນພິເສດ ເປັນຕົ້ນ ຢູ່ຕາມບັນດາຕະຫຼາດຈຳໜ່າຍສິນຄ້າປະເພດຕ່າງໆ ໃນທົ່ວນະຄອນຫຼວງວຽງຈັນ. ໂດຍເຊົ້າຂອງມື້ນີ້ ທີມງານຂ່າວຂອງພວກເຮົາກໍໄດ້ລົງຕິດຕາມຢູ່ພາກສະໜາມ ຢູ່ທີ່ຕະຫຼາດໂນນຄໍ້ ບ້ານໂນນຄໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງຖືວ່າເປັນຕະຫຼາດຂະໜາດໃຫຍ່ແຫ່ງໜຶ່ງຂອງເມືອງ ທີ່ນຳເອົາສິນຄ້າພືດຜັກຈາກທົ່ວທຸກພາກຂອງປະເທດ ເຂົ້າມາຈຳໜ່າຍສູ່ຕະຫຼາດໃນນະຄອນຫຼວງວຽງຈັນ. ດັ່ງນັ້ນຈຶ່ງເຮັດໃຫ້ຕະຫຼາດແຫ່ງນີ້ກາຍເປັນຈຸດກະຈາຍສິນຄ້າຫຼັກອີກແຫ່ງໜຶ່ງຂອງເມືອງໄຊເສດຖາ ແລະ ມີປະຊາຊົນມາຈັບຈ່າຍຊື້ສິນຄ້າເປັນຈຳນວນຫຼາຍໃນແຕ່ລະວັນ. ພິເສດໃນວັນທີ 31 ທັນວາ ມື້ສຸດທ້າຍຂອງປີ ແມ່ນຈະຄຶກຄື້ນ ແລະ ໜາແໜ້ນເປັນພິເສດ ຕັ້ງແຕ່ໄລຍະເຊົ້າຈົນຮອດຕອນບ່າຍ, ເຊິ່ງທ່ານ ວຽງຄຳ ລໍວັນໄຊ ຫົວໜ້າຈັດສັນຕະຫຼາດໂນນຄໍ້ ໄດ້ໃຫ້ສຳພາດວ່າ ໄລຍະສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງທຸກໆປີ ຢູ່ຕະຫຼາດແຫ່ງນີ້ແມ່ນຈະຄຶກຄື້ນເປັນພິເສດ, ທັງແມ່ຄ້າຊາວຂາຍ ແລະ ຜູ້ຄົນທີ່ມາຊື້ສິນຄ້າຈຳນວນຫຼວງຫຼາຍ ເພື່ອກະກຽມຈັດງານສັງສັນ, ງານລ້ຽງ ແລະ ງານຕ່າງໆ ເພື່ອສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່. ດັ່ງນັ້ນ ທາງຕະຫຼາດຈຶ່ງໄດ້ກະກຽມແຜນ ແລະ ຈັດສັນຄວາມເປັນລະບຽບໃນການອຳນວຍຄວາມສະດວກແກ່ລູກຄ້າ, ລວມໄປເຖິງການຄວບຄຸມລາຄາ ແລະ ການສວຍໃຊ້ໂອກາດອື່ນໆ ເພື່ອເອົາປຽບຜູ້ບໍລິໂພກ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ວຽງຄຳ ລໍວັນໄຊ ຫົວໜ້າຈັດສັນຕະຫຼາດໂນນຄໍ້. ມື້ນີ້ຂ້າພະເຈົ້າພາກພູມໃຈທີ່ໄດ້ເຫັນພີ່ນ້ອງຊາວລາວ ບໍ່ວ່າແຕ່ຕ່າງແຂວງເດີນທາງມາແຕ່ເໜືອເຖິງໃຕ້, ໂດຍສະເພາະແມ່ນຊາວນະຄອນຫຼວງວຽງຈັນ ເດີນທາງມາຊື້ອາຫານການກິນ. ພວກເຮົາກໍກຽມພ້ອມເບິດທຸກດ້ານ, ບໍ່ວ່າຊີ້ນໝູ, ຊີ້ນງົວ, ຊີ້ນຄວາຍ, ປູປານານ້ຳ, ພວກເຮົາກໍໄດ້ຄອບຄຸມຢູ່ໃນມາດຕະຖານຂອງພະແນກການຄ້ານະຄອນຫຼວງວຽງຈັນ. ຊີ້ນງົວ, ຊີ້ນຄວາຍ ແມ່ນລາຄາຍັງປົກກະຕິ, ຊີ້ນໝູກໍຍັງລາຄາປົກກະຕິຢູ່ ແລະ ເຂົ້າສານອາຫານແຫ້ງກໍລາຄາປົກກະຕິ. ເປັນພືດເປັນຜັກ ຄວາມຕອບສະໜອງຄວາມຮຽກຮ້ອງຕ້ອງການຂອງສັງຄົມ. ຖືວ່າຕະຫຼາດຂອງພວກເຮົາຍິນດີຕ້ອນຮັບ, ພໍ່ຄ້າແມ່ຄ້າເອົາມາຫຼາຍໂຕນ, ເປັນຜັກ ເປັນໝີ່ ຊີຊອມ ແລະ ອື່ນໆ, ລາຄາຍັງປົກກະຕິ, ບໍ່ໄດ້ຂຶ້ນລາຄາ. ເພື່ອໂອກາດອັນສະຫງ່າລາສີນີ້, ຂ້າພະເຈົ້າກໍຕາງໜ້າທາງຫ້ອງການຈັດສັນຕະຫຼາດໂນນຄໍ້, ພວກເຮົາກໍໄດ້ຢັ້ງຢືນໄດ້ຮັບຕະຫຼາດມາດຕະຖານເມື່ອວັນທີ 21 ເດືອນ 11 2025 ນີ້. ດັ່ງນັ້ນ ຂ້າພະເຈົ້າຈຶ່ງໄດ້ເຊີນຊວນ ສິ່ງກາງພວກເຮົາກໍມີ ໄດ້ມາດຕະຖານດີ. ຖ້າວ່າຜູ້ໃດເຮັດຂີ້ລັກຂີ້ໂລບ ບໍ່ມີຈັນຍາບັນຈັນຍາທຳ, ພວກເຮົາເຊີນເພື່ອໃຫ້ຫ້ອງການ, ພວກເຮົາຈະໄດ້ປັບໃໝເທື່ອລະລ້ານ. ຖ້າວ່າພໍ່ຄ້າແມ່ຄ້າເຮັດບໍ່ໃຫ້ສະປຣິງລີດ ທັງຜູ້ຊື້ ແລະ ທັງຜູ້ຂາຍ, ພວກເຮົາ ຕະຫຼາດໂນນຄໍ້ເຮົາພ້ອມແລ້ວ, ໄດ້ເປີດໂອກາດໃຫ້ຊາວຄ້າຂາຍ ບໍ່ວ່າແຕ່ພາກເໜືອ, ພາກກາງ, ພາກໃຕ້ ແລະ ໄດ້ເດີນທາງມາຊື້ມາຂາຍ ແລກປ່ຽນສິນຄ້າເຊິ່ງກັນແລະກັນ. ນະໂອກາດອັນສະຫງ່າລາສີນີ້ ສົ່ງທ້າຍປີເກົ່າ ແລ້ວກໍກຽມຕ້ອນຮັບປີໃໝ່ຈະມາເຖິງນີ້ ຄືມື້ນີ້ວັນທີ 31 ເດືອນທັນວາ ອາດຈະສິ້ນສຸດມື້ແລງນີ້ ແລ້ວກໍກ້າວເຂົ້າສູ່ 2026 ເດືອນມັງກອນ ເດືອນ 1 ເນາະ. ພ້ອມກັນນັ້ນ ພວກເຮົາກໍໄດ້ຄຳນັບຮັບຕ້ອນ ເພື່ອກະກຽມຄວາມພ້ອມໃຫ້ກອງປະຊຸມຂອງພັກຂອງລັດເຮົາ ຄືວັນທີ 6 ທີ 7 2026 ເດືອນມັງກອນນີ້ ໃຫ້ປາກົດຜົນເປັນຈິງ. ຂໍໃຫ້ຜູ້ນຳພັກລັດຂອງພວກເຮົາຊີ້ນຳນຳພາ ເຮັດໃຫ້ຕະຫຼາດຂອງພວກເຮົາ ຫຼືວ່າປະເທດຊາດຂອງພວກເຮົາ ຈະເລີນຮຸ່ງເຮືອງແຕ່ເໜືອເຖິງໃຕ້ ສະດວກສະບາຍ, ເສັ້ນທາງຄົມມະນາຄົມ, ຂົນສົ່ງສິນຄ້າປະເພດອື່ນໆ. ແລ້ວກໍ ນະໂອກາດນີ້ ຂ້າພະເຈົ້າໄດ້ຂອບອົກຂອບໃຈ ໄດ້ມີທັງພະແນກກະຊວງກະສິກຳປ່າໄມ້ ເພິ່ນກໍໄດ້ຮັບນາມມະຍົດ ຫຼືວ່າດ່ຽນໄຊຊັ້ນໜຶ່ງເນາະ ໃຫ້ນັບແຕ່ປີ 1965 ຮອດປີ 2025 ໄດ້ 60 ປີ. ທາງກະຊວງກະສິກຳປ່າໄມ້ ເພິ່ນກໍໄດ້ລະດົມພໍ່ແມ່ປະຊາຊົນລ້ຽງປູລ້ຽງປາ, ປູກພືດຜັກທັນຍາຫານ ສົ່ງໃຫ້ຕະຫຼາດເປັນສິນຄ້າ ເພາະປະເທດເຮົາກະບາງຄອບຄົວເພິ່ນກະໄດ້ມາສົ່ງຂາຍຢູ່ຕະຫຼາດໂນນຄໍ້ ອັນໃດບໍ່ຈຳເປັນ ພວກເຮົາກໍບໍ່ຢາກນຳເຂົ້າ ເຮັດໃຫ້ປະຊາຊົນເຮົາມີລາຍໄດ້ ເຈືອຈຸນຄອບຄົວ ຊີວິດການເປັນຢູ່ ບໍ່ວ່າທະຫານ ຕຳຫຼວດ ຢູ່ຕະຫຼາດຂອງພວກເຮົານີ້ ພືດຜັກແມ່ນຖືກຫຼາຍເນາະ ໂລໜຶ່ງ ຜັກກາດຊ້ອມກໍ 8000 10000 ກີບ ເບື້ອງມັນລົງຫັ້ນສອງສາມມື້ຫຼັງຫັ້ນກໍລົງ 5000 ກີບເນາະ. ອັນນີ້ຂ້າພະເຈົ້າເຊື່ອໝັ້ນວ່າ ຜູ້ທີ່ຢູ່ຕ່າງແຂວງ ຢູ່ໃສກໍດີ ມີເງື່ອນໄຂ ຢ່າລືມລ້ຽງປູລ້ຽງປາ ເຮັດຜັກສວນຄົວ ເຮັດໃຫ້ປະຊາຊົນເຮົານີ້ມີຊີວິດການເປັນຢູ່ ເພີ່ມພູນຜະລິດຜົນ ມີລາຍໄດ້ເຈືອຈຸນຄອບຄົວເນາະ. ຖ້າວ່າ ນະໂອກາດນີ້ ຂ້າພະເຈົ້າກໍສະແດງຄວາມຊົມເຊີຍ ໃຫ້ພີ່ນ້ອງເຮົາຈົ່ງມີສຸຂະພາບເຂັ້ມແຂງ ມີຄວາມສາມັກຄີ ເປັນຕົ້ນແມ່ນແຕ່ເໜືອເຖິງໃຕ້ຕະຫຼອດປອດໄພ ເສັ້ນທາງຄົມມະນາຄົມ ຂົນສົ່ງ ບໍ່ວ່າທາງລົດໄຟ ແລ້ວກໍທາງບົກ ທາງອາກາດ ພວກເຮົາ ປະເທດເຮົາກະຄວາມພ້ອມເນາະ ເຮັດໃຫ້ປະຊາຊົນນີ້ ເຂົ້າເຖິງສະຖານທີ່ປູກຝັງລ້ຽງສັດໄດ້. ອັນນີ້ຂ້າພະເຈົ້າຂອບໃຈນຳການນຳພັກລັດທຸກຄົນ ນັບແຕ່ຮາກຖານຈົນຮອດການນຳສູງສຸດ ຈະຈົ່ງມີສຸຂະພາບເຂັ້ມແຂງ ພ້ອມກັນຊີ້ນຳນຳພາສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາ. ຂ້າພະເຈົ້າ ວຽງຄຳ ຫຼໍ່ວັນໄຊ ຂໍຂອບໃຈ. ສະບາຍດີ. ນອກຈາກນີ້, ທ່ານຫົວໜ້າຈັດສັນຕະຫຼາດຍັງໄດ້ຝາກເຖິງປະຊາຊົນຊາວນະຄອນຫຼວງວຽງຈັນທຸກທ່ານ ທີ່ຢາກຈະໄດ້ສິນຄ້າ, ຜະລິດຕະພັນ ແລະ ພືດຜັກຕ່າງໆ ໃນໄລຍະສົ່ງທ້າຍປີເກົ່າຈົນເຖິງຕົ້ນປີໃໝ່ 2026 ທາງຕະຫຼາດແມ່ນເປີດບໍລິການທຸກວັນຕັ້ງແຕ່ເຊົ້າຈົນເຖິງເວລາ 19 ໂມງ, ບໍ່ມີມື້ປິດ ແລະ ກະກຽມສິນຄ້າໄວ້ຈຳນວນຫຼວງຫຼາຍ ເພື່ອໃຫ້ພຽງພໍກັບຄວາມຕ້ອງການຂອງສັງຄົມໃນໄລຍະເທດສະການນີ້.